ໃນຕອນເຊົ້າຂອງວັນທີ 6 ມິຖຸນາ 2025 ໜ່ວຍຊາວໜຸ່ມແມ່ຍິງຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ປກສ ແຂວງບໍລິຄຳໄຊ ໄດ້ເປີດກອງປະຊຸມສະຫຼຸບວຽກງານຊາວໜຸ່ມແມ່ຍິງປະຈຳປີ 2024 ແລະ ວາງທິດທາງແຜນການ 2025 ໂດຍການເປັນປະທານຂອງສະຫາຍຮ້ອຍເອກ ກອງຄຳ ຫຼວງສະຫຼາດ ຄະນະຊາວໜຸ່ມຮາກຖານ ປກສ ແຂວງ, ເລຂາໜ່ວຍຊາວໜຸ່ມຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ໃຫ້ກຽດເຂົ້າຮ່ວມໂດຍສະຫາຍພັນໂທ ກອງລະສັກ ສີສຸກລາດ ຄະນະພັກກອງບັນຊາການຄະນະປະຈຳຊາວໜຸ່ມແຂວງ, ເລຂາຄະນະຊາວໜຸ່ມຮາກຖານ ປກສ ແຂວງ, ມີປະທານສະຫະພັນແມ່ຍິງຮາກຖານ ປກສ ແຂວງ, ຄະນະໜ່ວຍຊາວໜຸ່ມ, ແຂກຖືກເຊີນ, ສະມາຊິກຊາວໜຸ່ມແມ່ຍິງພາຍໃນຫ້ອງເຂົ້າຮ່ວມ. ກອງປະຊຸມໄດ້ຜ່ານບົດສະຫຼຸບວຽກງານຊາວໜຸ່ມແມ່ຍິງປະຈຳປີ 2024 ແລະ ວາງທິດທາງແຜນການປີ 2025 ໃນການເຄື່ອນໄຫວວຽກງານຂະບວນການ, ພ້ອມທັງຍົກໃຫ້ເຫັນການນຳພາຊີ້ນຳໃກ້ຊິດຕິດແທດຂອງຄະນະພັກຄະນະບັນຊາແຕ່ລະຂັ້ນ ໃນການປະຕິບັດໜ້າທີ່ວຽກງານ ເພື່ອຮັບປະກັນເຮັດສຳເລັດໜ້າທີ່ການເມືອງຂອງຕົນ ເຂົ້າໃນທຸກຂົງເຂດວຽກງານວິຊາສະເພາະຢ່າງມີຜົນສຳເລັດສູງ. ໃນນີ້ໄດ້ເຂົ້າຮ່ວມຂະບວນການຕ່າງໆນຳຊາວໜຸ່ມແຂວງໄດ້ເຈັດຄັ້ງ ມີ 40 ສະຫາຍ. ອອກແຮງງານອະນາໄມລວມ ຕັດຫຍ້າເຂດຮັບຜິດຊອບໄດ້ 79 ຄັ້ງ ມີ 44 ແຮງງານ, ໄດ້ເຂົ້າຮ່ວມເປັນນັກສີພາຍເຮືອຊ່ວງ, ໄດ້ຮັບຂັນລາງວັນຫຼາຍປະເພດ. ໃນປີ 2024 ມີໜຶ່ງສະຫາຍ ໄດ້ເຂົ້າຮ່ວມອອກແຮງງານລວມເທພື້ນເປຕົງທາງອ້ອມຫ້ອງການຄ້າຍມີໄຊ ແລະ ທາງເຂົ້າຄ້າຍອະນຸສອນໄຊໄດ້ແປດຄັ້ງ ມີ 22 ແຮງງານ. ລົງກໍ່ສ້າງຮາກຖານການເມືອງ ແລະ ພັດທະນາຊົນນະບົດຮອບດ້ານມີສອງສະຫາຍ. ໄດ້ສ້າງຂະບວນການກິລາກັບບັນດາໜ່ວຍຊາວໜຸ່ມອ້ອມຂ້າງໄດ້ສາມຄັ້ງ ມີ 44 ສະຫາຍ. ໄດ້ຈ່າຍເງິນນະໂຍບາຍຕໍ່ສະມາຊິກຊາວໜຸ່ມຜູ້ລົງກໍ່ສ້າງຮາກຖານການເມືອງ, ເກີດລູກໃໝ່, ນອນໂຮງໝໍ ແລະ ໄປສຶກສາຕໍ່. ວຽກງານໜ່ວຍແມ່ຍິງເຂົ້າຮ່ວມຂະບວນການ 14 ຄັ້ງ ມີ 23 ສະຫາຍ. ອອກແຮງງານອະນາໄມລວມຂອບເຂດຄວາມຮັບຜິດຊອບ ແລະ ບົວລະບັດຕົ້ນໄມ້ໄດ້ 79 ຄັ້ງ ມີ 23 ແຮງງານ. ຮັບແຂກກອງປະຊຸມຕ່າງໆໄດ້ສາມຄັ້ງ ມີຫົກສະຫາຍ. ຂາຍເຄື່ອງຊ່ວຍຮາກຖານແມ່ຍິງ ປກສ ແຂວງ ໃນວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບໄດ້ໜຶ່ງຄັ້ງ ມີ 10 ສະຫາຍ. ເກັບເງິນສະຕິແຕ່ລະເດືອນບໍ່ໄດ້ຂາດ. ຫຼັງຈາກນັ້ນ ທີ່ປະຊຸມໄດ້ຜັດປ່ຽນການປະກອບຄຳຄິດຄຳເຫັນໃສ່ຮ່າງບົດສະຫຼຸບ ແລະ ທິດທາງແຜນການ ເພື່ອຄວາມເປັນເອກະພາບກັນນຳໄປຈັດຕັ້ງປະຕິບັດ, ເຮັດໃຫ້ວຽກງານຊາວໜຸ່ມແມ່ຍິງໄດ້ຮັບການຈັດຕັ້ງປະຕິບັດຢ່າງມີຜົນສຳເລັດ, ຍາດໄດ້ຜົນງານອັນໃໝ່ຍິ່ງໃຫຍ່ກວ່າເກົ່າ, ກຽມພ້ອມເຮັດສຳເລັດທຸກໜ້າທີ່ວຽກງານທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້.